ນີ້ເນາະພີ່ນ້ອງເນາະ ລະຫວ່າງທາງຜ່ານຈາກບ້ານບ່າວດຳໄປຫາທາງຝັ່ງປະເທດໄທ ກໍຊິມີນ້ຳຕົກຕາດເນາະ ງາມໆ ຕັ້ງຢູ່. ໂອ້ໂຕ ໂອ້ໂຕ ລຳບາກເນາະ. ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະຕອນນີ້ເຮົາກຳລັງຊິເດີນທາງເນາະ ເມືອຍັງຫ້ວຍຊາຍ ແລ້ວກະບວກກັບກ່ອນໜ້ານີ້ມີບັນດາພໍ່ແມ່ພີ່ນ້ອງເນາະ ໄດ້ສອບຖາມກັນເຂົ້າມາຫຼາຍຄົນເນາະວ່າ ບ້ານບ່າວດຳນີ້ຢູ່ຫ່າງຈາກທາງຝັ່ງປະເທດໄທນີ້ຈັກກິໂລແມັດ. ມື້ນີ້ກໍເລີຍຊິມາຕອບດ້ວຍ EP ນີ້ເນາະ. ຄວາມຈິງຄັນຖ້າຫາກວ່າຊິໄລ່ເປັນໄລຍະທາງເນາະ ຈາກບ້ານບ່າວດຳໄປຫາປະເທດໄທ ມັນກະບໍ່ໄດ້ໄກກັນເນາະ ໄລຍະທາງກະພຽງແຕ່ປະມານ 70 ກິໂລແມັດເນາະ. ແຕ່ວ່າໃນສ່ວນຂອງລາຍລະອຽດເລື່ອງຖະໜົນຫົນທາງ ສະພາບຖະໜົນຫົນທາງນີ້ ມັນຄ່ອນຂ້າງຈະຍາກລຳບາກເນາະ. ດຽວມັນຊິເປັນແນວໃດເນາະ ກະດຽວຊິພາໄປເບິ່ງໄປຊົມໃນ EP ນີ້ເນາະ ພ້ອມກັບວິວທິວທັດຄວາມສວຍງາມ ລະຫວ່າງທາງທີ່ເຮົາເດີນທາງໄປເນາະພີ່ນ້ອງເນາະ. ດຽວຊິເປັນແນວໃດກໍໄປຕິດຕາມຮັບຊົມພ້ອມໆກັນເລີຍພີ່ນ້ອງ. ກ່ອນອອກເດີນທາງພີ່ນ້ອງເນາະ ເກັບພາບບັນຍາກາດມາຝາກມາຕ້ອນ ວິວທິວທັດຍາມເຊົ້າໆເນາະ. ຢູ່ບ້ານເຮົາລະດູນີ້ກໍເລີ່ມມີໝອກບາງໆແລ້ວພີ່ນ້ອງເນາະ. ນີ້ນະ ຫຼຽວໄປທາງໃດກໍມີແຕ່ໝອກ ມີແຕ່ພູແຕ່ຜາ ແຕ່ປ່າແຕ່ໄມ້ເນາະ. ສວຍສົດງົດງາມພີ່ນ້ອງ ຍາມເຊົ້າໆແບບນີ້ນະ. ແລ້ວກະອັນນີ້ກໍຄືລົດເນາະ ຄູ່ໃຈຂອງເຮົາທີ່ຊິອອກເດີນທາງໄປພ້ອມກັບເຮົາໃນມື້ນີ້ເນາະພີ່ນ້ອງເນາະ. ນີ້ກະສະພາບຖະໜົນຫົນທາງເນາະ ຕອນທີ່ອອກຈາກເມືອງໃໝ່ໆເນາະພີ່ນ້ອງເນາະ. ຕອນນີ້ນີ້ບ່າວດຳອອກຈາກຕົວເມືອງມາລະ ພໍດີວິດຕົວເມືອງມາ ບ່າວດຳກໍມາເລີ່ມເປີດຄລິບເປີດ EP ນີ້ເນາະ ໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ຖະໜົນຫົນທາງກໍ ໂອ້ ສວຍງາມພີ່ນ້ອງເນາະ ອອກຈາກຕົວເມືອງໃໝ່ໆເນາະ. ນີ້ຖະໜົນກໍກວ້າງຂວາງຂະໜາດເນາະ ຕອນນີ້ເພິ່ນກໍເລີ່ມພັດທະນາໄປແດ່ລະນະພີ່ນ້ອງເນາະ. ຖະໜົນກໍຄ່ອນຂ້າງຈະກວ້າງຂວາງໃຫຍ່ໂຕພໍສົມຄວນນະພີ່ນ້ອງເນາະ. ເປັນທາງລາດຢາງ ເປັນທາງປູຫີນຈັ່ງຊີ້ໝົດລະເນາະ. ກະດຽວພວກເຮົາອອກເດີນທາງໄປພ້ອມໆກັນເນາະ. ລະຫວ່າງທາງກະຊິເກັບພາບບັນຍາກາດມາຝາກມາຕ້ອນບັນດາພໍ່ແມ່ພີ່ນ້ອງໃຫ້ໄດ້ຮັບຊົມຄືເກົ່າຄືເດີມເນາະພີ່ນ້ອງເນາະ. ດຽວອອກເດີນທາງພ້ອມໆກັນເລີຍພີ່ນ້ອງ. ລະຫວ່າງທາງນະພີ່ນ້ອງເນາະ ກະມາພົບມາພໍ້ກັບທົ່ງໄຮ່ທົ່ງນາ ກັບບັນຍາກາດຍາມເຊົ້າເນາະ ໝອກລົງບາງໆ ພີ່ນ້ອງ ເບິ່ງໄປແລ້ວກະ ໂອ້ ສວຍງາມຂະໜາດເນາະ. ນີ້ ທາງໜ້າກະມີພູເຂົາພີ່ນ້ອງເນາະ ມີເສັ້ນທາງຕັດຜ່ານ ແລ້ວກະມີໝອກລົງ ໂອ້ ງາມຄັກນະພີ່ນ້ອງເນາະ. ອັນນີ້ເປັນຢູ່ລະຫວ່າງທາງເນາະ ທີ່ເຮົາກຳລັງເດີນທາງໄປພີ່ນ້ອງ ພໍດີເຈີເລີຍ ກໍເລີຍເກັບພາບບັນຍາກາດມາຝາກມາຕ້ອນບັນດາພໍ່ແມ່ພີ່ນ້ອງເນາະ. ລະຫວ່າງທາງທີ່ພວກເຮົາກຳລັງຊິເດີນທາງໄປເນາະ ກະເຫັນບັນຍາກາດທີ່ຊາວບ້ານເພິ່ນກຳລັງພາກັນໄປຮົ້ວໄປສວນເນາະ. ເຊິ່ງລະດູນີ້ກໍເປັນລະດູທີ່ວ່າແບບເພິ່ນພາກັນໄປເກັບກ່ຽວເຂົ້າໄຮ່ນະ. ອັນນັ້ນກໍຄືເປັນໄຮ່ຂອງຊາວບ້ານເພິ່ນເນາະ ຄືເຂົ້າກຳລັງສຸກກຳລັງເຫຼືອງແລ້ວພີ່ນ້ອງເນາະ ລະດູນີ້. ອັນນີ້ກໍຄືເປັນເສັ້ນທາງທີ່ວ່າພວກເຮົາເດີນທາງຜ່ານມາ ບາງຈຸດບາງບ່ອນກໍຄ່ອນຂ້າງມີຂີ້ບວກ ຂີ້ຕົມ ຂີ້ໂຄນ ຈັ່ງຊີ້ລະເນາະ. ອັນນີ້ຄືຈຸດເລີ່ມຕົ້ນຂອງການລຸຍທາງໂຄນຂອງພວກເຮົາເນາະ. ນອກຈາກທາງຂີ້ບວກຂີ້ໂຄນແລ້ວ ກໍຍັງມີວິວທິວທັດທຳມະຊາດທີ່ສວຍສົດງົດງາມເນາະພີ່ນ້ອງເນາະ ຂອງບ້ານເຮົາ ທີ່ມັນເປັນຈັ່ງຊີ້ເນາະ ມີທັງວິວທີ່ສວຍງາມ ແລ້ວກະທັງຖະໜົນຫົນທາງທີ່ເປັນຈັ່ງຊີ້ ກໍເນື່ອງຈາກວ່າເມືອງທີ່ບ່າວດຳຢູ່ເນາະ ມັນເປັນເມືອງທີ່ຄ່ອນຂ້າງຈະ ທຸກຍາກເນາະພີ່ນ້ອງເນາະ ເປັນເມືອງໜຶ່ງທີ່ນອນຢູ່ໃນເມືອງທຸກຍາກຂອງປະເທດລາວເນາະພີ່ນ້ອງເນາະ. ສະພາບຖະໜົນຫົນທາງກໍເລີຍບໍ່ຄ່ອຍອຳນວຍ ແຕ່ທີ່ຕາມມາດ້ວຍຄວາມບໍ່ສະດວກສະບາຍເນາະ ກໍຄືວິວທິວທັດທຳມະຊາດທີ່ມັນສວຍງາມພີ່ນ້ອງເນາະ. ວິວສອງຂ້າງທາງຕະຫຼອດໄລຍະທາງທີ່ວ່າພວກເຮົາເດີນທາງໄປເນາະ ກະຊິມີຊີ້ລະ ພູຜາປ່າໄມ້ ແລ້ວກະມີໝອກເນາະ ກຸ້ມຢູ່ປາຍດອຍພີ່ນ້ອງ. ເພາະວ່າລະດູນີ້ກະເລີ່ມຊິກ້າວເຂົ້າສູ່ໜ້າໜາວແລ້ວເນາະ ສຳລັບບ້ານບ່າວດຳ. ອາກາດຍາມເຊົ້າໆກະຄ່ອນຂ້າງຈະມີໝອກ ແລ້ວກະມີອາກາດທີ່ຄ່ອນຂ້າງຈະເຢັນແລ້ວໜ້ອຍໜຶ່ງເນາະ ເລີ່ມເຢັນແລ້ວພີ່ນ້ອງເອີຍເນາະ. ສວຍງາມພີ່ນ້ອງ. ນີ້ເນາະພີ່ນ້ອງເນາະ ລະຫວ່າງທາງຜ່ານຈາກບ້ານບ່າວດຳໄປຫາທາງຝັ່ງປະເທດໄທ ກະຊິມີນ້ຳຕົກຕາດເນາະ ງາມໆ ຕັ້ງຢູ່ບ່ອນໜຶ່ງພີ່ນ້ອງເນາະ. ເຊິ່ງນ້ຳຕົກຕາດແຫ່ງນີ້ນະ ມີຊື່ວ່ານ້ຳຕົກຕາດຂຸນລູນາງອົວເນາະພີ່ນ້ອງເນາະ. ສວຍງາມຂະໜາດພີ່ນ້ອງເອີຍ. ສ່ວນໜຶ່ງທີ່ບັນດາພໍ່ແມ່ພີ່ນ້ອງເຫັນສະພາບເສັ້ນທາງມັນບໍ່ຄ່ອຍດີ ບໍ່ຄ່ອຍໂອເຄພໍປານໃດເນາະ ກະມາຈາກໂຕນີ້ນຳເນາະພີ່ນ້ອງເນາະ. ເພາະວ່າເສັ້ນທາງທີ່ເຮົາເດີນທາງມານີ້ນະ ເປັນເສັ້ນທາງທີ່ພວມຢູ່ໃນການກໍ່ສ້າງເນາະ. ສະພາບເສັ້ນທາງບາງບ່ອນກໍເລີຍເປັນບວກເປັນຂຸມ ເນື່ອງຈາກວ່າມີລົດທີ່ເພິ່ນກໍ່ສ້າງນີ້ທ່ຽວໄປທ່ຽວມາຕະຫຼອດເນາະພີ່ນ້ອງເນາະ. ນີ້ເນາະພີ່ນ້ອງເນາະ ລະຫວ່າງທາງ ກະອັນນີ້ກະເປັນອີກໝູ່ບ້ານໜຶ່ງເນາະ ທີ່ຄ່ອນຂ້າງຈະໃຫຍ່ເນາະ ຢູ່ລະຫວ່າງທາງທີ່ເຮົາເດີນທາງຈາກເມືອງຜາເມືອຫາດ່ານສາກົນເນາະ. ອັນນີ້ເປັນບ້ານປາກຫາດເດີພີ່ນ້ອງເດີເນາະ ເນາະ. ອັນນີ້ກໍຄືເປັນຂົວຂ້າມນ້ຳທາເນາະພີ່ນ້ອງເນາະ. ກໍໃຫຍ່ໂຕມະໂຫฬານພໍສົມຄວນພີ່ນ້ອງເອີຍເນາະ. ຕອນນີ້ເຮົາກໍເດີນທາງມາໄດ້ປະມານ 10 ກວ່າກິໂລແລ້ວເນາະພີ່ນ້ອງເນາະ. ໄລຍະທາງຂອງເຮົາ ເສັ້ນທາງຂອງເຮົາຍັງອີກຍາວໄກ. ດຽວພວກເຮົາເລັ່ງອອກເດີນທາງກັນຕໍ່ເນາະພີ່ນ້ອງເນາະ. ຄືແຖວນີ້ກໍເປັນທາງຢາງ ເອີຍ ບໍ່ແມ່ນທາງຢາງ ເປັນທາງດິນ ເປັນທາງລູກລັງກໍຈິງເນາະ ແຕ່ວ່າເພິ່ນເຮັດຄ່ອນຂ້າງຈະດີ ເພິ່ນໜີບແໜ້ນໜີບດີເນາະ ຂີ່ລົດກໍນິ້ມພີ່ນ້ອງເນາະ. ຄັນຖ້າຫາກເປັນແບບນີ້ກໍຖືວ່າໂອເຄເນາະ ສະພາບເສັ້ນທາງນີ້ກໍຄືໄປມາພໍສະດວກຢູ່ເນາະ ຖ້າຫາກວ່າທາງມັນເປັນແບບນີ້ນະພີ່ນ້ອງເນາະ. ປາດໂທ້ພີ່ນ້ອງ ພໍດີຕະກີ້ຂີ່ລົດລຸຍຂີ້ຕົມ ລຸຍທາງມາເນາະ ປາດໂທ້ ອຸ້ຍ ຄວາມເລິກ ແຕ່ວ່າບໍ່ໄດ້ຖ່າຍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ນີ້ ຕອນນີ້ກໍເລີຍຊິກັບມາຖ່າຍໃຫ້ເບິ່ງ. ປາດໂທ້ ເຂດນີ້ນະພີ່ນ້ອງ ນີ້ ເປັນບວກເປັນໂຄນເອົາແທ້ເອົາວ່າເນາະ. ແຕ່ມັນກະບໍ່ແມ່ນວ່າຊິເປັນທຸກຈຸດເນາະ ບາງຈຸດກະດີ ບາງຈຸດກະມີບ່ອນນ້ຳຂັງນ້ຳນັ້ນຈັ່ງຊີ້ເນາະ ບາງບ່ອນກະມີຂີ້ຝຸ່ນເນາະ. ກະຄືຈັ່ງທີ່ບອກໄປໃນຕອນຕົ້ນຄລິບເນາະ ວ່າເສັ້ນທາງເສັ້ນນີ້ນີ້ເປັນເສັ້ນທາງອີກເສັ້ນໜຶ່ງທີ່ວ່າພວມຢູ່ໃນການກໍ່ສ້າງເນາະ. ຫຼາຍໆສິ່ງຫຼາຍໆຢ່າງ ຫຼາຍໆບ່ອນຫຼາຍໆທີ່ກະ ຍັງບໍ່ທັນຄ່ອຍເຂົ້າທີ່ເຂົ້າທາງເນາະ ການເດີນທາງໄປມາກະຄ່ອນຂ້າງຈະລຳບາກເນາະ. ນີ້ ຄືຈັ່ງເຂດນີ້ນີ້ພີ່ນ້ອງເນາະ ໂອ້ໂຕ ການເດີນທາງໄປມານີ້ກະຄ່ອນຂ້າງລຳບາກພໍສົມຄວນນະພີ່ນ້ອງເນາະ ທາງເສັ້ນນີ້ ບາງເຂດບາງບ່ອນນະ ນ້ຳນີ້ບໍ່ຕ້ອງໃຫ້ເດົານະພີ່ນ້ອງເນາະ ພຽງກາງຂານີ້ມີແນ່ນອນເນາະ. ນີ້ ພໍດີມີລົດມາພີ່ນ້ອງ ດຽວຊິຖ່າຍໃຫ້ເບິ່ງເລີຍເນາະ. ໂຕ ດຽວກຽມຖ້າເບິ່ງພີ່ນ້ອງ ວ່າຊິເປັນແນວໃດ. ລົດມາພໍດີພີ່ນ້ອງເອີຍ. ໂອ້ໂຕ ນີ້ນະ ກໍຖືວ່າລຳບາກສົມຄວນນະ ໃນການໃຊ້ລົດໃຊ້ຖະໜົນຢູ່ທາງເສັ້ນນີ້ເນາະ. ໂທ້ ດຽວພວກເຮົາອອກເດີນທາງກັນຕໍ່ເນາະພີ່ນ້ອງເນາະ. ເສັ້ນທາງຂອງພວກເຮົານີ້ຍັງອີກຍາວໄກພີ່ນ້ອງເອີຍເນາະ ກ່ອນທີ່ວ່າຊິໄປຮອດດ່ານສາກົນລາວໄທເນາະ ຍັງເຫຼືອອີກຫຼາຍສິບກິໂລຢູ່ເນາະ. ຕອນນີ້ເຮົາກໍໜ້າຈະຜ່ານມາໄດ້ເກືອບໆເຄິ່ງທາງນີ້ລະເນາະ. ລົດມາພຸ້ນຕື່ມລະ ແຕ່ກະເຮົາກະໄດ້ບັນຍາກາດເນາະ ເວລາລົດແລ່ນຜ່ານໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມລະ ເຮົາກະຊິອອກເດີນທາງຕໍ່. ມາອີກແລ້ວພີ່ນ້ອງ. ໂອ້ ມາກ່ອນເລີຍ. ຜູ້ໃດກໍຜູ້ບໍ່ຢາກໄປກ່ອນ. ໂອ້ ຕາ ລຳບາກເນາະ. ໄປ ຮັດລອບເຮົາບັດນີ້. ລະຫວ່າງທາງຜ່ານມາເນາະ ເຫັນວິວແຖວນີ້ງາມ ກໍເລີຍຢາກເກັບມາຝາກມາຕ້ອນບັນດາພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ ໃຫ້ໄດ້ຮັບຊົມໄປພ້ອມໆກັບບ່າວດຳເນາະພີ່ນ້ອງເນາະ. ໂອ້ໂທ້ ຄັກຂະໜາດພີ່ນ້ອງ ວິວແຖວນີ້ເນາະ. ນີ້ ທາງລຸ່ມຄືແບບມີນ້ຳທາເນາະ ຜ່ານ ແລ້ວກໍຢູ່ພຸ້ນພີ່ນ້ອງ ມີໝູ່ບ້ານເຂົາເຈົ້າເນາະ ມີໝູ່ບ້ານເຂົາເຈົ້າ ແລ້ວກໍທາງນີ້ກໍແບບມີໄຮ່ ມີຮົ້ວ ມີສວນຂອງຊາວບ້ານນະ ເນາະ. ນີ້ເປັນໄຮ່ ເປັນຮົ້ວ ເປັນສວນຂອງຊາວບ້ານເນາະ ແລ້ວກໍມີກະຕູບນ້ອຍນະ ຢູ່ນີ້ພີ່ນ້ອງ. ນີ້ເນາະ ກໍເປັນວິຖີຊີວິດຂອງຊາວບ້ານເຂດບ້ານເຮົາເນາະ ເວລາດູນີ້ ກະເປັນລະດູເກັບກ່ຽວເນາະ ເພິ່ນກະພາກັນມາເກັບກ່ຽວເຂົ້າ ເກັບກ່ຽວພືດສວນຂອງເພິ່ນເນາະ ຕາມລະດູພີ່ນ້ອງເອີຍ. ນີ້ເນາະ ເສັ້ນທາງທີ່ພວກເຮົາຜ່ານມາພີ່ນ້ອງນະ ກະປະມານນີ້ນະ ບາງບ່ອນກະມີຝຸ່ນແດ່ ມີຂີ້ຕົມແດ່ເນາະ ຄືແບບມີຄົບທຸກຢ່າງນະ. ຄັນຖ້າຫາກຊິໃຫ້ໃສ່ຄຳປຽບທຽບໃສ່ອັນນັ້ນ ກໍອາດຊິເອີ້ນເປັນທາງສາມລະດູເລີຍກໍໄດ້ເນາະພີ່ນ້ອງເນາະ ມີທັງແລ້ງ ມີທັງຝົນ ມີທັງໜາວເນາະ ຄົບຈົບໃນທາງເສັ້ນດຽວເນາະ. ສຸດຍອດອີ່ຫຼີພີ່ນ້ອງ. ຕອນນີ້ກໍພວກເຮົາເດີນທາງມາໜ້າຈະປະມານໄດ້ເກືອບເຄິ່ງທາງແລ້ວແຫຼະເນາະ ກະກຽມຊິເຂົ້າສູ່ໂຕເມືອງປາກທາເນາະ. ເຊິ່ງໃນການເດີນທາງຈາກບ້ານບ່າວດຳໄປຫາທາງຝັ່ງໄທ ກໍຄືຈະຕ້ອງໄດ້ຜ່ານເມືອງປາກທາກ່ອນເນາະ ເມືອງປາກທາຊິຢູ່ຂັ້ນກາງນະພີ່ນ້ອງເນາະ. ອັນນີ້ກໍຄືສະພາບເສັ້ນທາງເນາະ ກ່ອນທີ່ວ່າຊິເຂົ້າຕົວເມືອງປາກທາເດີພີ່ນ້ອງເດີເນາະ. ໂອ້ໂທ້ ຂີ່ລົດມ່ວນຂະໜາດພີ່ນ້ອງ ຄັນເປັນແບບນີ້ໄປນະເນາະ ກະຖືວ່າເປັນເສັ້ນທາງໃຫຍ່ ແລະກະງາມເນາະ ຂີ່ລົດກະສະດວກສະບາຍເນາະພີ່ນ້ອງເນາະ ຕາມການສັນຈອນໄປມາ. ລະຫວ່າງທາງເນາະພີ່ນ້ອງ ພໍດີມາເຫັນວິວແມ່ນ້ຳຂອງເນາະ ງາມໆ ກໍເລີຍຢາກຖ່າຍໃຫ້ກັບບັນດາພີ່ນ້ອງໄດ້ເບິ່ງໄດ້ຊົມ. ຄືເຂດນີ້ນີ້ມັນຊິໂລ່ງຫູໂລ່ງຕາໄປໝົດນະເນາະພີ່ນ້ອງເນາະ. ຄື ນະຈຸດທີ່ບ່າວດຳຢູ່ເນາະ ກໍຄືທາງຝັ່ງປະເທດລາວ ຂ້າມໄປຝັ່ງນັ້ນກໍຄືຊິເປັນທາງຝັ່ງປະເທດໄທແລ້ວພີ່ນ້ອງເນາະ. ກໍຄືເຂດນີ້ນີ້ເປັນເຂດທີ່ຂ້ອນຂ້າງຈະອຸດົມສົມບູນພໍສົມຄວນເນາະ ບໍ່ວ່າທາງຝັ່ງໄທ ທາງຝັ່ງລາວເນາະ ຫຼຽວໄປທາງໃດກໍຄືມີແຕ່ພູແຕ່ປ່າພີ່ນ້ອງນະ. ນີ້ເບິ່ງແມ ປາດໂທ້ພີ່ນ້ອງ ນີ້ນະ ໝອກກຸ້ມປາຍພູເຂົາປາຍດອຍນີ້ງາມຂະໜາດພີ່ນ້ອງນະ. ທາງຝັ່ງໄທນີ້ ໂອ້ ງາມຂະໜາດ. ແຕ່ວ່າມາທາງຝັ່ງລາວນີ້ ຊ່ວງທີ່ວ່າແດດອອກຈັ່ງຊີ້ເນາະ ມັນກະຂ້ອນຂ້າງຊິມີຂີ້ຝຸ່ນໜ້ອຍໜຶ່ງນະ. ນີ້ ເຢັນສະບາຍເນາະພີ່ນ້ອງເນາະ ວິວລຽບແມ່ນ້ຳຂອງລະຫວ່າງຝັ່ງລາວກັບຝັ່ງໄທເດີພີ່ນ້ອງເດີເນາະ. ນີ້ ຂໍອະນຸຍາດເນາະພີ່ນ້ອງເນາະ ນີ້ຄືແບບເສັ້ນທາງທີ່ເຮົາຜ່ານມານະພີ່ນ້ອງເນາະ. ປາດໂທ້ ມັນມີຂີ້ບົວຂີ້ຕົມຂີ້ໂຄນຫຼາຍເນາະ ນີ້ ເຕັມແຕ່ຂີ້ຕົມ ເຕັມແຕ່ຂີ້ໂຄນພີ່ນ້ອງເອີຍເນາະ. ລຸຍສົມຄວນເຮົາມື້ນີ້ກໍໄດ້. ລົດບ່າວດຳຫາກະລ້າງມາມື້ວານມື້ຊືນ ມາລຸຍເອົາຕື່ມລະເນາະ. ໂທ້ ພີ່ນ້ອງ ນີ້ນະ ເຕັມແຕ່ຂີ້ຝຸ່ນ ເຕັມແຕ່ຂີ້ຕົມຕື່ມລະເນາະ. ກັບໄປນີ້ກໍຄືຊິໄດ້ໄປລ້າງອີກລະເນາະພີ່ນ້ອງເນາະ. ດຽວພວກເຮົາອອກເດີນທາງຕໍ່ເລີຍເນາະພີ່ນ້ອງເນາະ. ພໍດີຂີ່ລົດຜ່ານທາງມາ ແລ້ວກໍມາເຫັນລຳຫ້ວຍ ມີນ້ຳໃສໆ ກໍເລີຍວ່າ ຊິລົງມາແວ່ລ້າງເນື້ອລ້າງຕົວ ລ້າງຫັ້ນລ້າງນີ້ກ່ອນເນາະ ເພາະວ່າທາງຂອງເຮົາທີ່ຜ່ານມານີ້ ໂອ້ໂຫ ໜັກໜາສາຫັດໂພດພີ່ນ້ອງເອີຍເນາະ. ຕອນນີ້ກໍພວກເຮົາກໍເດີນທາງມາໃກ້ໆຊິຮອດແລ້ວແຫຼະເນາະ ເຫຼືອອີກປະມານໜ້ອຍໜຶ່ງ ອີກປະມານຈັກ 10 ຫຼັກນີ້ກໍຊິຮອດແລ້ວ. ພໍດີມາເຈີຝົນຕົກພີ່ນ້ອງເນາະ ຝົນຕົກ ໂອ້ ໂຊກບໍ່ຄ່ອຍດີ ແຕ່ວ່າມັນຕົກກ່ອນໜ້າເຮົາຊິມານະພີ່ນ້ອງເນາະ ຖະໜົນຫົນທາງກໍປຽກເບິດເລີຍນະ. ນີ້ ໃກ້ໆຊິຮອດດ່ານສາກົນມິດຕະພາບລາວໄທເນາະ ຂົວມິດຕະພາບລາວໄທແຫ່ງທີ 4 ກໍສະພາບເສັ້ນທາງກໍດີໆເນາະພີ່ນ້ອງເນາະ ສວຍງາມຂະໜາດ ໃຫຍ່ກວ້າງ ແລ້ວກໍເປັນທາງລາດຢາງມາຕອຍເນາະພີ່ນ້ອງເນາະ. ນີ້ ສວຍງາມພີ່ນ້ອງເອີຍເນາະ. ກະດຽວພວກເຮົາອອກເດີນທາງຕໍ່ເນາະ ອີກຈັກໜ້ອຍກະໜ້າຈະຮອດດ່ານເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ກະໂອເຄເນາະທຸກຄົນເນາະ ຕອນນີ້ເຮົາກະເດີນທາງມາຮອດທີ່ດ່ານສາກົນເນາະ ຫ້ວຍຊາຍຊຽງຂອງເປັນທີ່ຮຽບຮ້ອຍເນາະ ຂົວມິດຕະພາບໄທລາວແຫ່ງທີ 4 ເນາະພີ່ນ້ອງເນາະ ກະຢູ່ທາງຫຼັງຂອງເຮົາເນາະ. ຄືພໍດີເຮົາຂຶ້ນມາວຽກກະເລີຍນີ້ລະເນາະ ຖືໂອກາດນີ້ຖ່າຍຄລິບວິດີໂອເນາະ ການເດີນທາງອອກຈາກບ້ານຄັ້ງແລກຂອງພວກເຮົາ ໃຫ້ກັບບັນດາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ມື້ນີ້ກໍມາຜູ້ດຽວເນາະພີ່ນ້ອງເນາະ. ກະສຳລັບ EP ນີ້ກະຊິຂໍໂຕລາໄປພ້ອມກັບພາບງາມໆທາງດ້ານຫຼັງເນາະ ກໍຄືດ່ານມິດຕະພາບລາວໄທ ຫ້ວຍຊາຍຊຽງຂອງເນາະພີ່ນ້ອງເນາະ. ສຳລັບ EP ນີ້ຂໍໂຕລາໄປແລ້ວ ສະບາຍດີ ບາຍບາຍ.